ວ້າວ ຊົມເຊີຍ ຖືວ່າກ່ອນໜ້ານີ້ທາງກອງທັບລາວ ແມ່ນວ່າຜະລິດໂດຣນຮັບໃຊ້ເອງໄດ້ ໂດຍທີ່ທາງທ່ານພັນຕີ ສີສະເກດ ເຮືອງວັນໄຊ ຫົວໜ້າພະແນກຄົ້ນຄວ້ານຳໃຊ້ເຕັກໂນໂລຊີ ກົມອຸດສາຫະກຳປ້ອງກັນຊາດ ກົມໃຫຍ່ເຕັກນິກກອງທັບ ໄດ້ໃຫ້ຮູ້ໃນຊ່ວງນັ້ນບອກວ່າ ພາຍຫຼັງທີ່ຕົນເອງໄດ້ກ້າວເຂົ້າສູ່ມາເປັນທະຫານອາຊີບໃນວັນທີ 10 ຕຸລາ 2009 ເປັນຕົ້ນແມ່ນວ່າຍັງບໍ່ທັນມີວິຊາສະເພາະອັນໃດເທື່ອ, ຈຶ່ງໄດ້ສະເໜີຂໍໄປສຶກສາຮ່ຳຮຽນວິສະວະກຳເອເລັກໂທຣນິກ ຢູ່ທີ່ມະຫາວິທະຍາໄລແຫ່ງຊາດລາວ. ຫຼັງຈາກນັ້ນໃນປີ 2021 ກໍໄດ້ເຮັດການປະກອບໂດຣນສີໃບພັດ ລຸ້ນ 750 ມິນລິແມັດ ຈຳນວນແປດຄັນ, ເຊິ່ງວ່າແມ່ນເປັນລຸ້ນທຳອິດທີ່ເຮັດການປະກອບຂຶ້ນມາເອງ. ຕໍ່ມາຈຶ່ງໄດ້ມີການຄົ້ນຄວ້າຜະລິດ ແລະ ປະກອບໂດຣນຮູບແບບທີ່ມີປີກອີກຫ້າໃບພັດ ລຸ້ນ VTL1-2600 ເຊິ່ງແມ່ນໂດຣນຮູບແບບມີປີກ ບິນຂຶ້ນລົງທາງຊື່. ຈາກນັ້ນສະຫາຍພັນຕີ ສີສະເກດ ເຮືອງວັນໄຊ ກໍໄດ້ໃຫ້ຮູ້ຕື່ມອີກວ່າ ຜ່ານການຈັດຕັ້ງປະຕິບັດຕົວຈິງໃນໄລຍະ 4 ປີຜ່ານມາ ແມ່ນໄດ້ນຳໃຊ້ໂດຣນຮູບແບບຕ່າງໆ ຕິດຕັ້ງອຸປະກອນ ແລະ ເຄື່ອນໄຫວເຂົ້າຮ່ວມໃນບັນດາວຽກງານນຳໃຊ້ໂດຣນ ຊີ້ພິກັດເປົ້າໝາຍໃນການຫັດແອບຕ່າງໆ ຢູ່ທີ່ວິທະຍາຄານກົມມະດຳ ສະໜາມບ້ານແປນ ຮັບໃຊ້ການຊ້ອມຮົບສະເຫຼີມສະຫຼອງວັນສ້າງຕັ້ງກອງທັບຄົບຮອບ 75 ປີ. ພ້ອມນັ້ນຍັງໄດ້ນຳໃຊ້ບິນຊີ້ຈຸດພິກັດ ສັງເກດຈຸດຕົກຂອງປືນໃຫຍ່ໜ້າດິນ ສົ່ງພາບມາໃຫ້ຜູ້ແທນຊົມ, ເຊິ່ງເຫັນວ່າມີປະສິດທິພາບສູງ. ຫັດແອບຍິງລູກປືນແທ້ຂອງທາງຄະນະວິຊາຄູປ້ອງກັນອາກາດປະຈຳປີ 2024 ໄດ້ນຳໃຊ້ໂດຣນລຸ້ນ VTL1-2600 ເຊິ່ງແມ່ນລຸ້ນທີ່ເຮັດການຜະລິດປະກອບເອງ ວາງສະແດງທີ່ເດີ່ນພະທາດຫຼວງ ແລະ ວິທະຍາຄານກົມມະດຳ. ເຫັນວ່າໄດ້ຮັບຄວາມສົນໃຈຈາກແຂກຜູ້ເຂົ້າຊົມເປັນຈຳນວນຫຼວງຫຼາຍ. ເຂົ້າຮ່ວມຊ້ອມຮົບຮ່ວມລາວ-ຣັດເຊຍ ກໍລະນີນຳໃຊ້ໂດຣນແບບສືບຂ່າວ ແລະ ໂຈມຕີ ຣາຣອດ 2024 ທີ່ຜ່ານມາ ຢູ່ທີ່ທາງ ສ ຣັດເຊຍ ກໍໄດ້ເຂົ້າຮ່ວມຊ້ອມກອບກູ້ໄພພິບັດປະຈຳປີ 2024 ຢູ່ທີ່ອ່າງນ້ຳຫຸມ ເຮັດສາມໜ້າທີ່ຫຼັກຄື ເຮັດໜ້າທີ່ແກ່ທຸງພັກທຸງຊາດ, ຜ່ານໜ້າຜາມໄຊ, ບິນລາດຕະເວນ ຊອກຄົ້ນຜູ້ປະສົບໄພ ແລ້ວລາຍງານໃຫ້ສູນບັນຊາ, ບິນສົ່ງເຄື່ອງຊູຊີບ ແລະ ກະເຄື່ອງບັນເທົາທຸກໃຫ້ຜູ້ປະສົບໄພຕ່າງໆ. ນີ້ຖືວ່າເປັນຂໍ້ມູນຈາກໜັງສືພິມກອງທັບໃນຊ່ວງທີ່ຜ່ານມາ. ມາມື້ນີ້ອີກ ແກ້ວທ່ານຜູ້ຊົມ ເຮົາກໍໄດ້ເຫັນຂ່າວໆວ່າ ທາງ ສປປ ລາວ ແລະ ຣັດເຊຍນີ້ກໍໄດ້ຈັບມືກັນຢ່າງໜຽວແໜ້ນ ໃນການສົ່ງເສີມການຜະລິດໂດຣນເນາະ, ໂດຍສະເພາະແມ່ນຣັດເຊຍນີ້ແມ່ນໄດ້ຊ່ວຍສ້າງໂຮງງານຜະລິດໂດຣນໃຫ້ກັບທາງກອງທັບປະຊາຊົນລາວອີກດ້ວຍ ຈ້າທ່ານຜູ້ຊົມ. ເຮົາມາເບິ່ງຂ່າວໆຈາກທາງ LATV ເຊິ່ງວ່າເພິ່ນໄດ້ລາຍງານກ່ຽວກັບເລື່ອງລາວຂ່າວໆນີ້. ຕ້ອງຂໍຂອບໃຈສຳລັບຂ່າວຈາກ LATV. ໃນວັນທີ 13 ກຸມພາ 2026 ນີ້, ທ່ານພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດພ້ອມຄະນະ ໄດ້ລົງກວດກາຕີລາຄາຜົນສຳເລັດໃນການຈັດຕັ້ງປະຕິບັດການກໍ່ສ້າງກອງພັນສ້ອມແປງເຄື່ອນທີ່ເລກ 1 ໂດຍການຕ້ອນຮັບຂອງສະຫາຍພົນຕີ ຈອມເພັດ ໄຊຍະສຸກ ຄະນະປະຈຳພັກກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເຕັກນິກກອງທັບ ພ້ອມດ້ວຍຄະນະ. ມີສະຫາຍພົນຕີ ເດີມິຕຣີ ຄລາເຢຟ ວລາດີເມຍໂລວິດ ຫົວໜ້າຫ້ອງການຜູ້ຕາງໜ້າກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍປະຈຳລາວ ພ້ອມດ້ວຍຄະນະ. ມີກົມໃຫຍ່ເສນາທິການກອງທັບ, ຫ້ອງວ່າການກະຊວງປ້ອງກັນປະເທດ, ຄະນະກົມໃຫຍ່, ຄະນະກົມ, ຄະນະຫ້ອງ, ບໍລິສັດ PSL ແລະ ບັນດາສະຫາຍຄະນະອະນຸກຳມະການຮັບຜິດຊອບໂຄງການກໍ່ສ້າງກອງພັນສ້ອມແປງເຄື່ອນທີ່ ຕະຫຼອດຮອດຄະນະຊ່ຽວຊານສະຫະພັນຣັດເຊຍ ແລະ ວິຊາການຝ່າຍລາວເຂົ້າຮ່ວມ. ສະຫາຍພັນເອກ ສີສຸກ ພົມມະຈັນ ຮອງຫົວໜ້າກົມເສນາເຕັກນິກ ກົມໃຫຍ່ເຕັກນິກກອງທັບ ໄດ້ລາຍງານໂດຍຫຍໍ້ຕໍ່ກັບໂຄງການກໍ່ສ້າງກອງພັນສ້ອມແປງເຄື່ອນທີ່ເລກ 1 ເຊິ່ງເປັນການຊ່ວຍເຫຼືອດ້ານພາຫະນະເຕັກນິກ, ອຸປະກອນສ້ອມແປງຈາກກະຊວງປ້ອງກັນປະເທດສະຫະພັນຣັດເຊຍ ໃຫ້ແກ່ກະຊວງປ້ອງກັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນກັບກົມໃຫຍ່ເຕັກນິກກອງທັບ. ທີ່ຕັ້ງຂອງໂຄງການແມ່ນຢູ່ບ້ານໂຄກສີວິໄລ, ເມືອງໄຊທານີ, ນະຄອນຫຼວງວຽງຈັນ. ເນື້ອທີ່ຂອງໂຄງການທັງໝົດ 33.5 ເຮັກຕາ, ເຂດເຕັກນິກ 24.5 ເຮັກຕາ, ເຂດບໍລິຫານ 9 ເຮັກຕາ. ໂຄງການກໍ່ສ້າງກອງພັນສ້ອມແປງເຄື່ອນທີ່ເລກ 1 ແບ່ງອອກເປັນສອງເຂດຄື ເຂດເຕັກນິກປະກອບມີ 23 ໜ້າວຽກ ແລະ ເຂດບໍລິຫານປະກອບມີຫົກໜ້າວຽກ. ບໍລິສັດ PSL ກໍ່ສ້າງຄົບວົງຈອນຈຳກັດຜູ້ດຽວ ເປັນຜູ້ຮັບເໝົາກໍ່ສ້າງ, ເຊິ່ງເລີ່ມຈັດຕັ້ງປະຕິບັດນັບແຕ່ເດືອນພະຈິກ 2024 ຈົນມາເຖິງປັດຈຸບັນສຳເລັດ 70 ສ່ວນຮ້ອຍ. ໃນນັ້ນ, ການຕິດຕັ້ງອຸປະກອນສ້ອມແປງ ແລະ ອາຄານຈາກກະຊວງປ້ອງກັນປະເທດສະຫະພັນຣັດເຊຍສຳເລັດ 100 ສ່ວນຮ້ອຍ. ໂອກາດນີ້, ສະຫາຍພົນເອກ ຄຳລຽງ ອຸທະໄກສອນ ກໍໄດ້ສະແດງຄວາມຂອບໃຈ ພ້ອມທັງສະແດງຄວາມຊົມເຊີຍຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງປະເທດລາວ-ຣັດເຊຍ ນັບມື້ໄດ້ຮັບການເສີມຂະຫຍາຍຫຼາຍດ້ານ ເພື່ອປະກອບສ່ວນຊຸກຍູ້ສົ່ງເສີມການພົວພັນຮ່ວມມືທີ່ດີງາມລະຫວ່າງລັດຖະບານ ກໍຄືປະຊາຊົນສອງຊາດລາວ-ຣັດເຊຍໃຫ້ແໜ້ນແຟ້ນຍິ່ງໆຂຶ້ນ. ຫຼັງຈາກນັ້ນກໍໄດ້ເດີນທາງໄປກວດກາໂຄງການກໍ່ສ້າງໂຮງງານຜະລິດໂດຣນກອງທັບ, ເປັນການຮ່ວມທຶນລະຫວ່າງກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຕາງໜ້າໂດຍກົມໃຫຍ່ເຕັກນິກກອງທັບ ກັບບໍລິສັດ PSL ກໍ່ສ້າງຄົບວົງຈອນຈຳກັດຜູ້ດຽວ ແລະ ບໍລິສັດ Xi'an Forward UAV System ຈຳກັດ. ໃນນັ້ນກະຊວງປ້ອງກັນປະເທດແມ່ນຮັບຜິດຊອບເປັນທຶນກໍ່ສ້າງສຳນັກງານ, ອາຄານ ແລະ ພື້ນຖານໂຄງລ່າງທີ່ຈຳເປັນ. ເຈົ້າ, ນອກຈາກນີ້ແລ້ວເຈົ້າທ່ານຜູ້ຊົມ, ຣັດເຊຍເອງນີ້ ຖືວ່າຍັງໄດ້ໃຫ້ການຊ່ວຍເຫຼືອໃນການປັບປຸງຟື້ນຟູໂຮງໝໍມິດຕະພາບ ມູນຄ່າທຶນເຖິງ 13.2 ລ້ານໂດລາ. ເຈົ້າທ່ານຜູ້ຊົມຄົງຊິຮູ້ດີກ່ຽວກັບໂຮງໝໍ 150 ຕຽງ, ຖືວ່າເປັນໂຮງໝໍຮ່ວມມືນັບຕັ້ງແຕ່ຄາວສະຫະພາບໂຊວຽດພຸ້ນລະ ທີ່ຣັດເຊຍໄດ້ມີການຊ່ວຍເຫຼືອໃນການກໍ່ສ້າງໂຮງໝໍແຫ່ງນີ້ໃຫ້. ມາຕອນນີ້ນີ້ກໍຖືວ່າຫຼາຍປີຜ່ານມາ ມັນກະຢາກຊຸດໂຊມເກົ່າແກ່. ສະນັ້ນ ຣັດເຊຍເອງກໍຖືວ່າໄດ້ມີການຍົກລະດັບໂຮງໝໍດ້ວຍການໃຫ້ທຶນ 13.2 ລ້ານໂດລາ ໃນການປັບປຸງກໍ່ສ້າງໂຮງໝໍຄືນໃໝ່. ໂດຍໃນວັນທີ 22 ມັງກອນ 2026 ນີ້ ທ່ານ ເຊີເກ ເຊສກີ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະຫະພັນຣັດເຊຍປະຈຳ ສປປ ລາວ ກໍໄດ້ຢ້ຽມຢາມ ແລະ ຕິດຕາມຄວາມຄືບໜ້າການດຳເນີນໂຄງການປັບປຸງຟື້ນຟູໂຮງໝໍມິດຕະພາບລາວ-ຣັດເຊຍ ມິດຕະພາບ 150 ຕຽງ, ເຊິ່ງວ່າເປັນໂຄງການທີ່ດຳເນີນໂດຍໃຊ້ທຶນສະໜັບສະໜູນຂອງສະຫະພັນຣັດເຊຍ, ລວມມູນຄ່າທຶນ 13.2 ລ້ານໂດລາສະຫະລັດ. ທ່ານເອກອັກຄະລັດຖະທູດໄດ້ພົບປະຫາລືກັບທ່ານ ດຣ. ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ ແລະ ທ່ານ ປີເຢຍ ເອລຈູໂຊມ ຫົວໜ້າພະແນກຫ້ອງການບໍລິການໂຄງການອົງການສະຫະປະຊາຊາດ ຫຼືວ່າ UNOPS. ປັດຈຸບັນນີ້ ການຟື້ນຟູວຽກງານກໍ່ສ້າງສ້ອມແປງ ແມ່ນວ່າໄດ້ສຳເລັດໄປແລ້ວ 53 ເປີເຊັນ. ໂຮງໝໍມິດຕະພາບໄດ້ສ້າງຕັ້ງຂຶ້ນ ແລະ ເປີດໃຫ້ໃຊ້ງານບໍລິການຢ່າງເປັນທາງການມາຕັ້ງແຕ່ໃນປີ 1988 ຖືວ່າເປັນໂຮງໝໍຂະໜາດໃຫຍ່ຂອງທາງ ສປປ ລາວ ໄດ້ມີຄວາມຊຳນານພິເສດທາງດ້ານການຮັກສາຜູ້ບາດເຈັບ ແລະ ການຜ່າຕັດສະໝອງປະສາດ, ມີບົດບາດສຳຄັນຢ່າງຍິ່ງຕໍ່ກັບທາງລະບົບສາທາລະນະສຸກຂອງ ສປປ ລາວ ແລະ ເປັນໜຶ່ງໃນສັນຍະລັກທີ່ພົ້ນເດັ່ນຂອງມິດຕະພາບ ແລະ ການຮ່ວມມືອັນຍາວນານລະຫວ່າງຣັດເຊຍ ແລະ ລາວອີກດ້ວຍເຈົ້າທ່ານຜູ້ຊົມ. ນີ້ຖືວ່າຕອນນີ້ຣັດເຊຍໄດ້ມີການຊ່ວຍເຫຼືອ ສປປ ລາວ ຢ່າງຫຼວງຫຼາຍ. ນອກຈາກນີ້ກໍຍັງມີການກໍ່ສ້າງສະໜາມບົກສະໜາມບິນຕ່າງໆ ທາງການທະຫານ ແຕ່ທາງຊຽງຂວາງ ແລະ ກໍອື່ນໆເນາະເຈົ້າທ່ານຜູ້ຊົມ ຖືວ່າຫຼາຍ. ເອົາ ນີ້ຖືວ່າລາວນ້ອຍພິກຂີ້ໜູເນາະ ຈັບມືກັບທຸກປະເທດ ນານາປະເທດ ໂດຍສະເພາະແມ່ນປະເທດເພື່ອນມິດນີ້ລະເຈົ້າ ບໍ່ວ່າຈະເປັນ ສສ ຫວຽດນາມ ສປ ຈີນ ຣັດເຊຍ ອີ່ຫຍັງປະມານນີ້ເຈົ້າ ຖືວ່າໄດ້ມີການຈັບມືຢ່າງແໜ້ນແຟ້ນຍິ່ງໆຂຶ້ນເນາະເຈົ້າທ່ານຜູ້ຊົມ. ອັນນີ້ຖືວ່າເປັນຂ່າວໆດີໆ ຖ້າຫາກພໍເປັນປະໂຫຍດກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ຊ່ອງແອດມິນເດີເຈົ້າ. ຂອບໃຈຫຼາຍ ສະບາຍດີ.